ສະບາຍດີ Top in Lao. ປະເທດລາວເປັນປະເທດທີ່ນ້ອຍ ແຕ່ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ ແລະ ເຕັມໄປດ້ວຍຄວາມຫຼາກຫຼາຍທາງດ້ານວັດທະນະທຳ, ຮີດຄອງປະເພນີ, ພາສາປາກເວົ້າ ແລະ ວິຖີການດຳລົງຊີວິດຂອງແຕ່ລະຊົນເຜົ່າ. ປະເທດລາວປະກອບດ້ວຍ 50 ຊົນເຜົ່າ ແລະ ສີ່ໝວດພາສາ. ມື້ນີ້ເຮົາຈະມາຮູ້ຈັກກັບ 10 ອັນດັບຊົນເຜົ່າທີ່ມີປະຊາກອນຫຼາຍທີ່ສຸດໃນລາວ. ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ, ຢ່າລືມກົດຕິດຕາມ ແລະ ກົດກະດິ່ງນຳເດີ້. ອັນດັບ 10 ຊົນເຜົ່າຍຸ. ຊົນເຜົ່າຍຸຕັ້ງຖິ່ນຖານພູມລຳເນົາຢູ່ເມືອງປາກຊ່ອງ, ເມືອງບາຈຽງຈະເລີນສຸກ, ເມືອງປະທຸມພອນ ແຂວງຈຳປາສັກ, ເມືອງເລົ່າງາມ ແຂວງສາລະວັນ, ເມືອງທ່າແຕງ ແຂວງເຊກອງ ແລະ ເມືອງສະໜາມໄຊ ແຂວງອັດຕະປື. ມີປະຊາກອນທັງໝົດ 47,175 ຄົນ, ຍິງ 24,166 ຄົນ, ເທົ່າກັບ 0.8% ຂອງພົນລະເມືອງໃນທົ່ວປະເທດ. ອັນດັບ 9 ຊົນເຜົ່າອາຄາ. ຊົນເຜົ່າອາຄາຕັ້ງຖິ່ນຖານພູມລຳເນົາສ່ວນຫຼວງຫຼາຍຢູ່ບັນດາແຂວງພາກເໜືອຂອງລາວ ເຊັ່ນ ແຂວງຜົ້ງສາລີ, ຫຼວງນ້ຳທາ, ອຸດົມໄຊ ແລະ ບໍ່ແກ້ວ. ນອກຈາກນີ້ຍັງມີຢູ່ ສປ ຈີນ, ສສ ຫວຽດນາມ, ລາຊະອານາຈັກໄທ ແລະ ມຽນມາອີກດ້ວຍ. ຊົນເຜົ່າອາຄາຢູ່ໃນລາວມີປະຊາກອນທັງໝົດ 90,698 ຄົນ, ຍິງ 45,135 ຄົນ, ເທົ່າກັບ 1.6 ຂອງພົນລະເມືອງທົ່ວປະເທດ. ອັນດັບ 8 ຊົນເຜົ່າລື້. ຊົນເຜົ່າລື້ປັດຈຸບັນອາໄສຢູ່ ສປປ ລາວ ສ່ວນຫຼາຍຕັ້ງຖິ່ນຖານ ແລະ ທຳມາຫາກິນຢູ່ບັນດາແຂວງພາກເໜືອ ເຊັ່ນ ແຂວງຜົ້ງສາລີ, ຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ໄຊຍະບູລີ, ຫຼວງພະບາງ ແລະ ແຂວງວຽງຈັນ. ນອກຈາກຢູ່ລາວແລ້ວ, ຊົນເຜົ່າລື້ຍັງມີຢູ່ປະເທດຫວຽດນາມ, ຈີນ ແລະ ມຽນມາ. ຊົນເຜົ່າລື້ຢູ່ລາວມີປະຊາກອນທັງໝົດ 123,054 ຄົນ, ຍິງ 61,954 ຄົນ, ເທົ່າກັບ 2.2 ຂອງຈຳນວນພົນລະເມືອງທົ່ວປະເທດ. ອັນດັບ 7 ຊົນເຜົ່າກະຕ່າງ. ປັດຈຸບັນຊົນເຜົ່າກະຕ່າງໄດ້ຕັ້ງບ້ານເຮືອນຢູ່ພາກກາງ ແລະ ພາກໃຕ້ຂອງລາວ ເຊັ່ນ ແຂວງສາລະວັນ, ແຂວງສະຫວັນນະເຂດ ແລະ ແຂວງຈຳປາສັກ. ມີປະຊາກອນທັງໝົດ 118,276 ຄົນ, ຍິງ 59,910 ຄົນ, ເທົ່າກັບ 2.1% ຂອງການສຳຫຼວດພົນລະເມືອງໃນທົ່ວປະເທດ. ອັນດັບ 6 ຊົນເຜົ່າມັງກອງ. ຊົນເຜົ່າມັງກອງໄດ້ຕັ້ງພູມລຳເນົາຢູ່ແຂວງຄຳມ່ວນ, ສະຫວັນນະເຂດ. ນອກຈາກນີ້, ຊົນເຜົ່າມັງກອງຍັງມີຢູ່ປະເທດຫວຽດນາມ, ເຊິ່ງເຂົາເຈົ້າເອີ້ນວ່າ ບຣູເວີນກຽວ. ຢູ່ ສປປ ລາວ ມີປະຊາກອນທັງໝົດ 117,842 ຄົນ, ຍິງ 60,019 ຄົນ, ເທົ່າກັບ 2.1% ຂອງພົນລະເມືອງໃນທົ່ວປະເທດ. ອັນດັບ 5 ຊົນເຜົ່າໄຕ. ຊົນເຜົ່າໄຕຢູ່ ສປປ ລາວ ໄດ້ຕັ້ງຖິ່ນຖານ ແລະ ດຳລົງຊີວິດຢູ່ບັນດາແຂວງພາກເໜືອລົງຮອດແຂວງບໍລິຄຳໄຊ. ນອກຈາກຢູ່ລາວເຮົາຍັງມີຢູ່ ສສ ຫວຽດນາມ. ຊົນເຜົ່າໄຕຢູ່ລາວມີປະຊາກອນທັງໝົດ 215,254 ຄົນ, ຍິງ 106,997 ຄົນ, ເທົ່າກັບ 3.8% ຂອງພົນລະເມືອງທົ່ວປະເທດ. ອັນດັບ 4 ຊົນເຜົ່າຜູ້ໄທ. ປັດຈຸບັນຊົນເຜົ່າຜູ້ໄທໄດ້ຕັ້ງຖິ່ນຖານພູມລຳເນົາຢູ່ບັນດາແຂວງພາກກາງ ຄື ແຂວງບໍລິຄຳໄຊ, ແຂວງຄຳມ່ວນ, ແຂວງສະຫວັນນະເຂດ, ແຂວງສາລະວັນ ແລະ ແຂວງຈຳປາສັກ. ຊົນເຜົ່າຜູ້ໄທຢູ່ ສປປ ລາວ ມີຈຳນວນປະຊາກອນທັງໝົດ 187,391 ຄົນ, ຍິງ 95,757 ຄົນ, ເທົ່າກັບ 3.3% ຂອງຈຳນວນພົນລະເມືອງທົ່ວປະເທດ. ອັນດັບ 3 ຊົນເຜົ່າມົ້ງ. ປັດຈຸບັນຊົນເຜົ່າມົ້ງດຳລົງຊີວິດ ແລະ ຕັ້ງຖິ່ນຖານພູມລຳເນົາຢ່າງຫຼວງຫຼາຍໃນບັນດາແຂວງພາກເໜືອລາວລົງຮອດເມືອງທ່າແຂກ ແຂວງຄຳມ່ວນ. ນອກຈາກນີ້ຊົນເຜົ່າມົ້ງຍັງມີຢູ່ປະເທດຈີນ, ຫວຽດນາມ, ລາຊະອານາຈັກໄທ ແລະ ປະເທດອື່ນໆອີກ. ຊົນເຜົ່າມົ້ງຢູ່ລາວມີປະຊາກອນທັງໝົດ 451,946 ຄົນ, ຍິງ 224,257 ຄົນ, ເທົ່າກັບ 8.0% ຂອງພົນລະເມືອງທົ່ວປະເທດ. ອັນດັບ 2 ຊົນເຜົ່າກຶມມຸ. ຊົນເຜົ່າກຶມມຸໄດ້ຕັ້ງຖິ່ນຖານ ແລະ ດຳລົງຊີວິດຢູ່ບັນດາແຂວງພາກເໜືອລົງຮອດແຂວງຄຳມ່ວນ. ຊົນເຜົ່າລາວບາງທ້ອງຖິ່ນຈະຖືວ່າເຜົ່າກຶມມຸແມ່ນຊົນເຜົ່າອ້າຍ. ຊົນເຜົ່າຍັງມີບັນດາປະເທດໃກ້ຄຽງເຊັ່ນ ຢູ່ ສປ ຈີນ, ສສ ຫວຽດນາມ ແລະ ລາຊະອານາຈັກໄທ. ສຳລັບຢູ່ ສປປ ລາວ ມີປະຊາກອນທັງໝົດ 613,893 ຄົນ, ຍິງ 307,018 ຄົນ, ເທົ່າກັບ 10.9% ຂອງພົນລະເມືອງທົ່ວປະເທດ. ອັນດັບ 1 ຊົນເຜົ່າລາວ. ປັດຈຸບັນຊົນເຜົ່າລາວອາໄສ ແລະ ດຳລົງຊີວິດຢູ່ທົ່ວທຸກແຂວງຂອງປະເທດລາວເຮົາ. ນອກຈາກຢູ່ ສປປ ລາວ ແລ້ວຍັງມີຢູ່ ສສ ຫວຽດນາມ, ລາຊະອານາຈັກໄທ ແລະ ລາຊະອານາຈັກກຳປູເຈຍ. ຊົນເຜົ່າລາວເປັນຊົນເຜົ່າທີ່ມີພົນລະເມືອງຫຼາຍກວ່າຊົນເຜົ່າອື່ນໆ. ຕາມການສຳຫຼວດພົນລະເມືອງທົ່ວປະເທດຄັ້ງທີ 3 ມີຈຳນວນ 3,067,005 ຄົນ, ຍິງ 1,738,736 ຄົນ, ເທົ່າກັບ 54.6% ຂອງຈຳນວນພົນລະເມືອງທົ່ວປະເທດ.